ສູ້ໆ ມີເຂົາເຈົ້າເສຍຊີວິດ ແຕ່ລົດອັນນີ້ແຫຼະ ລົດອີແຕນ ປະຊາຊົນບ້ານດອນ. ສົບປຸນລະບວກ ຄົນບໍ່ພໍແລ້ວ ພີ່ນ້ອງເຂົາເຈົ້າ. ພຸ້ນລະ ໄປວັດນາກພຸ້ນລະນີ້ນະ ປະຊາຊົນບ້ານດອນກໍຫຼາຍ ຫຼາຍເຕີບ ນີ້ ລົດແຕ່ລະຄັນ ແຕ່ລະຄັນ ກຳລັງຊິເອົາສົບໄປ. ວັດເພິ່ນສ້າງໃໝ່ ທາສີ ນີ້ກໍສ້ອມແປງທາງລົງໃໝ່. ສົງສະການ ລູກຊາຍສ່ຽວ ພໍ່ເສຍໄປຫວ່າງຕົ້ນປີ ລູກມາເສຍອີກ ຢູ່ໃກ້ ບັງສຸກຸນບວດຈູງ. ຈັບຜ້າໄກມາໃຫ້ເພິ່ນພ້ອມເດີ ໃຈເພິ່ນ ເຊີນເພິ່ນເມືອອຸບບຸນຢູ່ເຮືອນຢູ່ຊານ ໄປ ໄປ. ກຳນົດການລະແມ່ນວ່າ ມື້ວັນທິດເປັນມື້ຫ້າງຫາກະກຽມເນາະ ຫໍ່ເຂົ້າຕົ້ມ ຕັ້ງກອງໃຫ້ທ້າວອູມູເຮືອງປະເສີດເນາະ ມື້ວັນທິດເປັນມື້ຫ້າງຫາກະກຽມ ມື້ວັນຈັນເປັນມື້ຕັກບາດເນາະ. ຈັ່ງຊັ້ນກໍຊິແຈ້ງມາໃຫ້ຍາດຕິພີ່ນ້ອງຮູ້. ເອົາ ກະຊັ້ນອີກເທື່ອໜຶ່ງເນາະ ທາງໜ້າເຈົ້າພາບເນາະ ຂໍຂອບອົກຂອບໃຈເນາະ ອຳນາດການປົກຄອງບ້ານດອນເພັງຊູ ທີ່ໄດ້ເບິ່ງໄດ້ແຍງ ສຸດກົກສຸດປາຍ ແລ້ວກໍຂໍຂອບອົກຂອບໃຈຍາດຕິພີ່ນ້ອງໝົດສູ່ຜູ້ສູ່ຄົນເນາະ ຢູ່ໃກ້ຢູ່ໄກ ທີ່ມາສົ່ງສະການທ້າວອູມູມື້ນີ້ ໃຫ້ຈົ່ງມີຄວາມສຸກຄວາມຈະເລີນເນາະ ໃຫ້ມີຄວາມຜາສຸກໃນຊີວິດ. ຈັ່ງຊັ້ນ ຫຼັງຈາກເລີກພິທີວາງເພີງແລ້ວ ກະຂໍເຊີນຍາດຕິພີ່ນ້ອງຂອງເຮົາໄປຮັບປະທານອາຫານ ໄປອົບອຸ່ນເນາະ. ສຳເລັດແກ່ສັດທັງຫຼາຍທັງປວງ ຂໍໃຫ້ສັດທັງຫຼາຍທັງປວງມີຄວາມສຸກທົ່ວໜ້າກັນເທີ້ນ.